ສະຫວັດດີຄັບ ສະບາຍດີຄັບ ທ່ານຜູ້ຊົມທຸກທ່ານຄັບ. ຜົມບ່າວເອ ທີມງານບ້ານນາຄັບ. ມື້ນີ້ຄັບ ວັນທີ 4 ນະຄັບ ພຶສຈິກາຍົນ ປີພຸດທະສັກກະລາດ 2568 ນະຄັບ. ພີ່ນ້ອງຫຼາຍຄົນຖາມວ່າ ບ່າວເອບໍ່ໄດ້ລົງຄລິບຫ້າມື້ ໄປຫຍັງ? ໂອ້ຍ ຍາກຫຼາຍພີ່ນ້ອງຄັບ ວ່າຊິໄປຫານ້ອງຕີນານະຄັບ. ກຳລັງວ່າຈະໄປ ແຜນປ່ຽນພີ່ນ້ອງ ແຜນປ່ຽນຍ້ອນຫຍັງ? ຍ້ອນບໍ່ທັນໄດ້ແລ້ວເຂົ້າແລ້ວນ້ຳນະຄັບ. ຫ້າມື້ທີ່ບໍ່ໄດ້ລົງຄລິບມາກໍຍາກຢູ່ນີ້ແຫຼະພີ່ນ້ອງຄັບ. ອັນນີ້ຜົມມານາລຸງຄັບ ຫຼັງຈາກທີ່ລຸງກໍໄປຊ່ອຍຜົມ ຕອນນີ້ຜົມກະຈະມາຂັບລົດໃຫ້ລຸງຄັບ. ນີ້ ລຸງຢູ່ຟາມງົວ ເພື່ອທີ່ຈະມາເອົາເຂົ້ານະຄັບ ເພິ່ນໃສ່ເຂົ້າໄຮ່ໄວ້ນີ້ນະຄັບ. ກໍເລີຍຍາກແດ່ຈັກໜ່ອຍພີ່ນ້ອງ ອົດໃຈລໍແດ່ຈັກໜ່ອຍເດີພີ່ນ້ອງຄັບ ທີ່ລໍຄອຍນະຄັບ. ໂອ້ຍ ບໍ່ໄດ້ໂທຫາຕີນາຈັກເທື່ອ ຕອນນີ້ຊິໂທຖາມຂ່າວຊະກ່ອນ ເພິ່ນກັບໄປບ້ານ ບໍ່ຮູ້ວ່າເພິ່ນຢູ່ຈັ່ງໃດ ໄປຈັ່ງໃດນະຄັບ. ດຽວຜົມຊິລອງໂທຖາມເບິ່ງ. ຫ້ວຍ ທັນຕື່ນແລ້ວບໍ່ນໍ? ເປັນຈັ່ງໃດ ທາງພຸ້ນໜາວແລ້ວບໍ່ ຢູ່ບ້ານຜັກເບືອກ? ໜາວແລ້ວ ລົມບັກແຮງ ໂອ້ຍ ຍາກນະ ນຳລົດກ່ຽວເຂົ້ານຳພຸ້ນນະ ກວ່າຊິບໍ່ໄດ້ໄປ. ພີ່ນ້ອງວ່າ ເອົ້າ ບ່າວເອຄືວ່າຊິໄປວັນທີ 1. ຫ້ວຍ ໂທບອກຕີນາວ່າ ຫ້ວຍ ອ້າຍຍາກເຂົ້າຍາກນ້ຳຢູ່ເດີ ຊັ້ນດອກ ລໍຈັກໜ່ອຍກ່ອນເນາະ. ຊິໃຫ້ໄປຫາມື້ໃດແທ້? ຊິມາມື້ໃດລະ? ລໍຄອຍສະເໝີຢູ່ແມ່ນບໍ່? ໄປໃຫ້ຄຸ້ມຄ່າເດີ ລອບນີ້ພາໄປເຮັດວຽກ ພາໄປຢູ່ຊັບພອດພະລັງງານຮ່າງກາຍແດ່ຈັກໜ່ອຍເດີ. ປາກແຕກຖ້າລະເດ້ນີ້ນະ. ພຸ້ນນະ ມາບ້ານນະ. ເອົາ ທຳມະດາ ລົມແຮງໄປ. ຮະ? ລົມແຮງໄປຢູ່ບ້ານ. ໂອ້ ລົມໂຄດແຮງເລີຍ. ເອີ ເຄີຍມາແຫຼະ. ອ້າຍກະ ຫ້ວຍ ຫາຍາກເຮັດນັ້ນເຮັດນີ້ຢູ່. ຂໍໂທດພີ່ນ້ອງກັນແລ້ວກັນຄັບ ທີ່ຜິດແຜນວ່າຊິໄປແຕ່ວັນທີ 1 ພຸ້ນນະ. ໄດ້ລົງຄລິບຈັກເທື່ອບໍ່ຕີນານະ? ຖ່າຍໄວ້ແຕ່ບໍ່ທັນໄດ້ລົງ ໜຶ້ງເຂົ້າ ລຸກໜຶ້ງເຂົ້າຕອນເຊົ້າ ບໍ່ທັນໄດ້ລົງ. ໂອ້ຍ ເອົາໃຫ້ພີ່ນ້ອງເພິ່ນເບິ່ງແດ່ ເພິ່ນຄິດຮອດຢູ່ເດ້ຫັ້ນນະ. ກໍມາລົງຕິ. ຮະ? ເອ ໄປເອົາລົງຕິ. ໂອ້ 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 ດຽວຊິເອົາພາບ ໄປເອົາມາລົງແມ່ ຕີນາລົງໄວ້ແລ້ວ ແຕ່ບໍ່ທັນໄດ້ປ່ອຍ. ໂອເຄ ດຽວຊິເອົາພາບບັນຍາກາດຢູ່ພຸ້ນມາລົງ. ຍາກ ຕັ້ງກ້ອງຖ່າຍເອງ. ຫ້ວຍ ທາງນີ້ກໍຍາກຄືກັນຕີນາເອີຍ ເບິ່ງສະພາບແດ່ ເປັນຫຍັງພຸ້ນນະ ພີ່ນ້ອງ. ຕຽມໃຈເດີ ຊິມາຜັກເບືອກເດີ. ເປັນຫຍັງ? ສັນຍານຊ້າຄືເກົ່ານີ້ແຫຼະ. ສັນຍານຊ້າຄືເກົ່າ ບໍ່ເປັນຫຍັງ ກໍບໍ່ອອກ. ໂອ້ ໃຈຮ້າຍບ້ານ ສັນຍານຊ້າຄືເກົ່າ. ລອບນີ້ອ້າຍແລ້ວເຂົ້າແລ້ວນ້ຳ ກໍຊິໄປຢູ່ນຳສັກພັກເລີຍ. ພາໄປກົ້ນຂີ້ໂປ່ມມາຂົ້ວນີ້ນະຕີນາ ມີບໍ່? ບໍ່ຮູ້ວ່າມີບໍ່ຍາມນີ້. ເອົ້າ ມີຫຍັງກໍໄປ ພາພີ່ນ້ອງເຮົາໄປເລາະໄປເບິ່ງ. ຂໍໃຊ້ຊີວິດນຳຍາວໆເດີຕີນາເດີ ລອບນີ້ເດີ. ໄດ້ ໄດ້ ຂໍຢູ່ຫັ້ນຈັກ ຫ້ວຍ ຈັກ 2 ອາທິດກໍໄດ້ໄປ ໃນຄວາມຕັ້ງໃຈ. ແຕ່ວ່າອ້າຍຊິບໍ່ຂີ່ລົດໄປເດ້ຕີນາ ອ້າຍວ່າຊິໄປຈອງຕົ໋ວລົດອຸດອນບຶງການ ແລ້ວກໍຊິຂ້າມໄປເລີຍ ແບບຢາກປ່ຽນບັນຍາກາດແດ່ ຂີ້ຄ້ານຂັບລົດແດ່ ຢາກປ່ຽນມຸມມອງໃໝ່ໆແດ່ຫັ້ນນະ. ຊິຄືບໍ່ ຄືບໍ່? ລອງເບິ່ງ ລອງເບິ່ງ ຄືເກົ່າຫັ້ນແຫຼະວ່າ ເພາະອ້າຍໄປຕົວະເບິ່ງແລ້ວ ລອງເບິ່ງ. ເອົາ ຝາກບອກພີ່ນ້ອງແດ່ກໍແລ້ວກັນ ເປັນຈັ່ງໃດ? ຝາກທຸກຄົນຕິດຕາມເບິ່ງເດີ ວ່າເອຊິມາຮອດຜັກເບືອກບໍ່ ເພາະວ່າເທື່ອນີ້ບໍ່ໄດ້ມານຳກັນ ບໍ່ໄດ້ມານຳກັນ ໃຫ້ຕີນາກັບກ່ອນ. ເອີ ແຜນເຮົາເວົ້າກັນໄວ້ວ່າວັນທີ 1 ວັນທີ 1 1 ຈະໄດ້ບໍ່ເຫັນລົງຄລິບຈັກເທື່ອ ບ່າວເອກໍຫາຍໄປຫ້າມື້ຫົກມື້. ຫ້ວຍ ຕີນາລົງໄວ້ແລ້ວວັນນັ້ນ. ໂອ້ ກວ່າຊິລົງໄດ້ຄລິບຫັ້ນນະ ບັກຫຼາຍໆ ບັກຫຼາຍໆມື້. ເອີ ໂອເຄ ດຽວອ້າຍຊິໄປເອົາບັນຍາກາດຂອງນ້ອງຕີນາມາໃຫ້ພີ່ນ້ອງເຮົາເບິ່ງເນາະ. ເອົາ ເຮັດວຽກກ່ອນບັດນີ້ພຸ້ນນະ ແກ່ເຂົ້າຢູ່. ໂອເຄຄັບ ໂອເຄຄັບ ບາຍບາຍ. ບາຍບາຍ. ໂອ້ ພີ່ນ້ອງຄັບ ຜົມກະຢ່າງທີ່ບອກຄັບ ຍາກພີ່ນ້ອງ ບໍ່ໄດ້ຢູ່ຈັກເທື່ອ ມີແຕ່ເອົາລົດໄປຖອຍຊ່ອຍອ້າຍ. ພໍດີອ້າຍເອຮັບງານໄວ້ພີ່ນ້ອງ ຮັບງານຫຍັງຕິ ລົດໄຖເນາະ ມັນກະຊິມີຫາງສາລີຈັ່ງຊີ້. ແລ້ວພີ່ນ້ອງ ຊ່ວງນີ້ເຂົາເຈົ້າບັດກ່ຽວເຂົ້າແມ່ນບໍ່ຄັບ ກ່ຽວເຂົ້າ ເອພັດຮັບງານໄວ້ບັດນີ້ ເນີ້ຍ ຊິເອົາຫາງສາລີຈັ່ງຊີ້ໄປແກ່ເຂົ້າໃຫ້ເພິ່ນ ເພາະວ່າຄັນລົດປິກອັບມາລົງໄຮ່ນາຈັ່ງຊີ້ ຄັນເພິ່ນນາຫຼາຍນະ ມັນໄປບໍ່ໄດ້ບັດນີ້ຄັບ. ເພິ່ນກໍເລີຍມາຈ້າງລົດອ້າຍ ຜົມກໍເລີຍໄດ້ເປັນແອັດລົດນຳເອຕະຫຼອດເລີຍ ໄດ້ຊ່ອຍເອເຮັດງານຈັກໜ່ອຍ ຊ່ອຍອ້າຍເຮັດງານນະຄັບ. ມື້ນີ້ຜົມມາຊ່ອຍລຸງຄັບ ເອົາລົດລຸງ ລຸງຢູ່ຟາມງົວຄັບ. ນີ້ ເອົາລົດຄຸນລຸງມາ ອັນນີ້ເພິ່ນຈະອຸ້ມເອົານະຄັບ. ນີ້ຄັບພີ່ນ້ອງຄັບ ຫຼັງຈາກທີ່ກະເອົາລົດຂຶ້ນຮຽບຮ້ອຍແລ້ວນະຄັບ ຕອນນີ້ກະຊິມາຕາກນະຄັບ. ດຽວຄຸນລຸງກະກຳລັງໄປເອົານະຄັບ ໄປເອົາແນວມາຂວດກ່ອນນະຄັບ. ເຮົາກະຊິມາຂວດຕາກໄວ້ ນີ້ເດີ່ນນີ້ເພິ່ນເຮັດໄວ້ເພື່ອທີ່ຈະໃຫ້ເຮົາຕາກເຂົ້າໂດຍສະເພາະນະຄັບ ຂອງພາຍໃນໝູ່ບ້ານນະຄັບເນາະ. ເອົາ ດຽວພີ່ນ້ອງຄັບ ດຽວເຮົາໄປສົ່ງມອບເບິ່ງບັນຍາກາດກັບນ້ອງຕີນາວ່າເພິ່ນກັບບ້ານແລ້ວ ບັນຍາກາດທີ່ເພິ່ນກັບບ້ານຊິເປັນຈັ່ງໃດຄັບ. ສະບາຍດີທຸກຄົນ ຕອນນີ້ມາຢູ່ກັບຕີນາ ສາວລາວບ້ານນາ. ຂໍໂທດທີ່ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງຕອນເດີນທາງເນາະທຸກຄົນ ເພາະວ່າເສັ້ນທາງມັນຂ້ອນຂ້າງທີ່ວ່າຍາກລຳບາກເນາະ ກໍເລີຍຫຼັບມາຕາມທາງເນາະທຸກຄົນ. ຕອນນີ້ຕີນາຢູ່ບ້ານເນາະທຸກຄົນ ກຳລັງຊິໜຶ້ງເຂົ້າ. ຕອນນີ້ໜ້າແບບຕື່ນມາໜ້າຍັງບໍ່ໄດ້ລ້າງເລີຍ. ຍິນບໍ່ທຸກຄົນ ສຽງໄກ່ຂັນ. ນີ້ກໍຈະເປັນເຕົາໄຟເຈົ້າເກົ່າເຈົ້າ. ມາທຸກຄົນ ກໍຊິມືດໆແດ່ໜ້ອຍໜຶ່ງເນາະ ກໍຊິມາເຮັດຄລິບໃຫ້ທຸກຄົນເບິ່ງ ຄລິບສະໄຕເກົ່າເນາະທຸກຄົນ ທີ່ວ່າແຕ່ກີ້ເຄີຍເຮັດແນວໃດ ຊິເຮັດແນວນັ້ນເນາະ. ຕອນນີ້ໄກ່ຂັນແຮງທຸກຄົນ. ຕອນນີ້ພໍ່ແມ່ຍັງບໍ່ທັນຕື່ນເທື່ອ ຍັງບໍ່ມີໃຜຕື່ນເທື່ອທຸກຄົນ. ວ່າຕີນານອນແຕ່ອັນນັ້ນ ຫົວແລງ ວ່າເດີນທາງມາແລ້ວເມື່ອຍເດ້ ນອນແຕ່ຫົວແລງກໍເລີຍຕື່ນເຊົ້າ. ບໍ່ໄດ້ດັງໄຟດົນແລ້ວທຸກຄົນ. ໄຟກໍຫຼາຍອັນ ແຕ່ບໍ່ຮູ້ວ່າຕົວໃດໃຊ້ໄດ້. ຢູ່ບ້ານເນາະ ປົກກະຕິຈະເປັນພໍ່ເນາະ ທີ່ວ່າລຸເປັນພໍ່. ຢູ່ບ້ານທຸກຄົນເດ້ ຜູ້ໃດລຸກເຮັດວຽກໜຶ້ງເຂົ້າ. ດຽວຊອກອັນນີ້ປາດກ່ອນ. ເຮົາຊິຖ່າຍແບບຍາວໆ ລຽວໆ ເລີຍເດີທຸກຄົນ. ເຮົາບໍ່ມີຕາກ້ອງເນາະ ບໍ່ມີອັນຂາຕັ້ງກ້ອງ ກໍເລີຍອັນ ຢາກໃຫ້ທຸກຄົນມາເຫັນເບື້ອງຫຼັງການຖ່າຍຄລິບນີ້ເນາະ ໂຄດລຳບາກອະ. ດຽວແຈ້ງແລ້ວຈຶ່ງໄປເລາະເບິ່ງຂາຕັ້ງກ້ອງ ເພາະວ່າຂາຕັ້ງກ້ອງຕົວເອງນັ້ນ ອັນນັ້ນ ມັນເພຕະຫຼອດລະ. ຕອນມາກໍຟ້າວເນາະ ເພາະວ່າໄດ້ຕື່ນເຊົ້າ ຮ້ານຢູ່ວຽງເຂົາຊິບໍ່ເປີດເຊົ້າເນາະທຸກຄົນ ກໍເລີຍວ່າບໍ່ໄດ້ຊື້ ວ່າຊິມາຊື້ຢູ່ພີ້ຊ້ຳ ອັນ ວ່າຊິມາຊື້ຢູ່ເມືອງເກົ່າເນາະທຸກຄົນ ແຕ່ວ່າຂີ່ລົດມັນເມື່ອຍນະ ແລະບ່ອນຮ້ານຂາຍເຂົາເຈົ້າກໍປັບປຸງໃໝ່ ອີ່ຫຍັງ ເຂົາເຈົ້າແປງຕະຫຼາດໃໝ່ ແລ້ວກໍເລີຍບໍ່ໄດ້ຊື້ຊ້ຳ. ມາລຸ້ນວ່າເຮົາຊິດັງໄຟລຸກ ເພາະວ່າບໍ່ໄດ້ດັງໄຟດົນໆ ແລ້ວເນາະ ໄປຢູ່ໃນໝອກໃນເມືອງກໍໃຊ້ແຕ່ອັນໝໍ້ສຸກອກສຸກີ້ ແຕ່ເຮົາກໍບໍ່ລືມຖິ່ນຖານບ້ານເກີດເນາະ. ແຕ່ຢາກບອກເລີຍວ່າເສັ້ນທາງແບບສຸດຍອດ ແຕ່ວ່າດີ ແຕ່ວ່າຕີນາມາຖືກຕອນທາງຍັງໄຄແດ່ ເຂົາກຳລັງແປງ ແຕ່ວ່າກໍຍັງບໍ່ແປງເບິດເນາະ ແຕ່ວ່າຍັງມາໄດ້ຢູ່. ບໍ່ໄດ້ຖ່າຍຄລິບລົງໂດນໃຫ້ທຸກຄົນເບິ່ງ ຊ່ວງອັນນັ້ນກໍເປັນໄຂ້ນະທຸກຄົນ ແບບບໍ່ຮູ້ວ່າແບບອາກາດຢູ່ວຽງແບບມັນປ່ຽນຕະຫຼອດນະ ອາກາດມັນປ່ຽນຕະຫຼອດ ແລ້ວກໍແບບເປັນໄຂ້ ເປັນໄຂ້ມື້ໜຶ່ງສອງມື້ດີ ອາທິດໜຶ່ງກໍເປັນ ບາງເທື່ອກໍເຈັບທ້ອງເຈັບຫຍັງ ແບບເປັນຫຼາຍອັນນະ ເປັນຫຼາຍອັນຫຼາຍແນວສາລະພັດ. ນີ້ເຫັນບໍ່ທຸກຄົນ ດັງໄຟລຸກແລ້ວ ລຸກໜຶ້ງເຂົ້າເປົ່າໄຟ ຄັ້ງແລກໃນຮອບໄດ້ຫຼາຍປີ. ດຽວໄປເອົາຟືນກ່ອນ. ແລ້ວກໍບໍ່ຮູ້ວ່າຟືນຢູ່ໃສທຸກຄົນ ຫຼືວ່າເຂົາເຈົ້າໃຊ້ຖ່ານ ບໍ່ໄດ້ຖາມເລີຍ. ດຽວແປັບໜຶ່ງເດີ ໄປຊອກ ບໍ່ຮູ້ວ່າອັນ ຢູ່ພີ້ ດຽວນີ້ເຂົາເຈົ້າລຸກໜຶ້ງເຂົ້າເຊົ້າບໍ່ເນາະ ແຕ່ວ່າແຕ່ກີ້ເນາະ ຕອນທີ່ຕີນາຍັງນ້ອຍ ແລ້ວກະແບບຍັງເຂົ້າໂຮງຮຽນຫັ້ນນະ ກະຊິລຸກປະມານນີ້ທຸກຄົນ ກະຊິລຸກຕອນເຊົ້າແບບນີ້ແຫຼະ. ແຕ່ວ່າດຽວຕີນາລຸກ 4 ໂມງ 4 ໂມງ ຄົນໄທເຂົາເອີ້ນຈັກໂມງເກາະ? ອັນນີ້ 4 ໂມງເຊົ້າເນາະ ຕອນເຊົ້າ. ສັນຍານກໍບໍ່ຄ່ອຍມີທຸກຄົນ ຢູ່ບ້ານນະ ຫຼິ້ນຫຍັງກໍຊ້າໆ ແຊັດຊື່ໆ ບໍ່ຢາກອອກ. ຍິນເອລະວ່າຊິມາວ່າຊັ້ນ ໂອ້ຍ ຊິໄດ້ລົງຄລິບໃຫ້ທຸກຄົນເບິ່ງຢູ່ບໍ່ເນາະ? ດຽວເຮັດຈັ່ງໃດເນາະ ບໍ່ມີຄົນຈັບກ້ອງ ດຽວເຮັດຍາວໆເລີຍເນາະທຸກຄົນ. ຊິປຸກອ້າຍກະຢ້ານລາວເມື່ອຍເນາະ ລາວໄປວຽກຊຸມື້. ນີ້ລຸກເສີຍ ເຂົ້າມາບາດນີ້ ທຸກຄົນ ເຮັດຈັ່ງໃດຊິຕັ້ງກ້ອງໃຫ້ເບິ່ງ ບໍ່ຮູ້ວ່າຊິຕັ້ງກ້ອງຈັ່ງໃດ ຫາບ່ອນຕັ້ງກ້ອງຢູ່ເນາະ ບໍ່ເຫັນ ກໍເລີຍເອົາຢູ່ນີ້ເລີຍຊະ. ກໍເລີຍຕັກນ້ຳມານີ້ ດີໃຈເນາະທີ່ໄດ້ມາບ້ານ ແບບທີ່ໜ້າໂຄດຢາກມາບ້ານ ແລ້ວກໍໂຄດຄິດຮອດບ້ານເລີຍ. ເພິ່ນຄືຊິດີໃຈເນາະ ລູກສາວລາລຸກໜຶ້ງເຂົ້າໃຫ້ກິນ ດີໃຈຢູ່ບໍ່? ກໍຈະຄືມາເຂົາໜ້ອຍແທ້ມື້ນີ້ ເປັນນຳຮູ້ວ່າຕິນາຊິມາ ແລ້ວເຂົາແບບມາເຂົ້ານັ້ນຕິບໍ? ຖ່າຍມື້ນີ້ບໍ່ຮູ້ວ່າຊິລົງມື້ໃດຄລິບນະ ເພາະເນັດຊ້າແຮງ. ເຂົ້າເຢັນເນາະທຸກຄົນ ບໍ່ຮູ້ວ່າໂຕໃດເປັນເຂົ້າມ້າ ໂຕໃດເປັນເຂົ້າອຸ່ນ. ດຽວນີ້ກໍມີຜູ້ໃດເນາະມາຢູ່ນຳສອງຄົນ ແມ່ວ່າເປັນພີ່ນ້ອງທາງໃດມາຢູ່ ເພິ່ນມາເຂົ້າໂຮງຮຽນ ເພິ່ນກໍເຮັດວຽກເຮືອນວຽກຊານຊ່ວຍແມ່ເດ້. ເພິ່ນກໍ ຕິນາມັກເວົ້າຫຍອກແມ່ວ່າ ເພິ່ນເນາະ ໂທມາເລີຍເນາະ ມີລູກສາວໃໝ່ ຫຍອກເພິ່ນ. ທຸກຄົນຢາກໃຫ້ເຮັດຄລິບຫຍັງໃຫ້ເບິ່ງກໍຄອມເມັນບອກແດ່ເດີ. ຕົວໝູ ເກືອໝູເກືອຫຍັງກະຊິເຮັດໃຫ້ເບິ່ງເນາະ ເພື່ອທຸກຄົນນັ້ນຄິດຮອດບັນຍາກາດ. ລົມແຮງທຸກຄົນ ມາຖືກຊ່ວງລົມ ຊ່ວງໜ້າໜາວ. ບາດຊື້ອັນນັ້ນໃຫ້ເພິ່ນໃສ່ ເພິ່ນບໍ່ໃສ່ ແຕ່ບໍ່ຮູ້ວ່າເປັນຫຍັງ. ເຂດເຮົາ ຢູ່ແຖວບ້ານເຮົາເຂົາເຈົ້າມັກໃສ່ ຫຼືວ່າເປັນບ້ານຕີນາບໍ ເຮືອນຕີນາບໍ ມັກໃສ່ອັນນີ້. ເອົາອັນນັ້ນມາຫຍິບແລ້ວກໍເຮັດເນາະ. ຕີນາຊື້ອັນນັ້ນມາໃຫ້ເດ້ ແຕ່ວ່າມັນເປັນແນວໃດ ມັນອັບຊື້ນບໍ? ມັນໜ້າຈະເຮັດໃຫ້ເຂົ້າອັບຊື້ນຕິບໍ? ຜ້າຖົງຫັ້ນນະ. ອັນນີ້ມັນຈະເປັນແບບບໍ່ໃຫ້ເຂົ້າຕິດແອບເນາະ ເຂົາເຈົ້າໃສ່. ຕອນນີ້ຍັງບໍ່ແຈ້ງເທື່ອທຸກຄົນ. ຕອນນີ້ໜ້າຈະເປັນເວລາ 5 ໂມງ 5 ໂມງຍ່າງແລ້ວ. ຕອນນີ້ມີຄົນຕື່ນແລ້ວ ມີຄົນກຳລັງຍ່າງມາ. ນ້ຳຕົວທີ່ວ່າເຮົາມາເຂົ້ານະ ເຮົາກໍຊິເອົາໄວ້ເຮັດເກືອໝູ. ຊິສຸກຢູ່ບໍ່ເນາະ. ປານນັ້ນເຮົາກໍຊິລ້າງຖ້ວຍ.